ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເອັຟຊີທຸກໆຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນພີ່ນ້ອງ. ມື້ນີ້ ມື້ນີ້ກໍເປັນມື້ວັນອາທິດພີ່ນ້ອງເອີຍເນາະ ວັນທີ 23 ພີ່ນ້ອງ. ແມ່ນ້ອງເດືອນກໍຍັງມາຊື້ຈັກກະຈັ່ນຄືເກົ່າພີ່ນ້ອງ. ນີ້ເນາະ ມາຊື້ຈັກກະຈັ່ນພີ່ນ້ອງເອີຍ. ຕອນນີ້ເພິ່ນກຳລັງນັບເນາະ ຊື້ຕອນນີ້ກະມັນສວຍແລ້ວພີ່ນ້ອງເອີຍ. ເຮົາກໍອອກມາແຕ່ປ່າເນາະ ປົກກະຕິເຮົາກໍອອກໄປລັດຢູ່ປ່າພີ່ນ້ອງເອີຍ ຜູ້ທາງພຸ້ນເນາະ ທາງເຂົ້າປ່າພີ່ນ້ອງເອີຍ. ທາງເຮົາກໍອອກໄປລັດຢູ່ໜ້າທາງເນາະ ເຂົາເຈົ້າອອກມາເຮົາກໍຊື້ນຳເຂົາເຈົ້າຢູ່ພຸ້ນພີ່ນ້ອງເອີຍ. ແຕ່ຕອນນີ້ກໍ 10 ໂມງ ຊິ 11 ໂມງແລ້ວພີ່ນ້ອງເອີຍ. ເຮົາກໍຊິໄດ້ນັບຈັກກະຈັ່ນ ແລ້ວກໍຊິໄດ້ຈັດແຈງ ແລ້ວກໍຊິໄດ້ເມືອເລາະຂາຍຢູ່ບ້ານອີກພີ່ນ້ອງ. ຂອງໃຫຍ່ແມ່ຄ້າພີ່ນ້ອງເອີຍ. ຈັກຈັ່ນກໍຫາກໍໄດ້ສອງຂອງພີ່ນ້ອງເອີຍມື້ນີ້. ຕອນນີ້ເພິ່ນກຳລັງນັບໃສ່ພີ່ນ້ອງເອີຍເນາະ ແລ້ວກໍມາຄິດເປັນເງິນພີ່ນ້ອງ ວ່າຊິໄດ້ຈັກພັນເນາະ. ເບິ່ງແມ່ນ້ອງເດືອນ ຈັກຈັ່ນເປັນໆ ສົດໆ ພີ່ນ້ອງເອີຍ. ຫໍ່ຜັກກະໂດນຈ້ຳແຈ່ວສຸດຍອດພີ່ນ້ອງເນາະ. ຫຳ ບໍ່ໄດ້ມີແຕ່ຂ້າງແມ່. ສາວຂວັນ ບ່າວມວຍກໍມາແລ້ວພີ່ນ້ອງເອີຍ ທາງນັ້ນເນາະ ໄປເລາະທາງ ມາພໍ້ກັນຢູ່ເຮືອນຄືເກົ່າພີ່ນ້ອງເອີຍ. ມາກັບ ຮະ ຂາຍບໍ່ເບິດຊ້ຳພີ່ນ້ອງເອີຍ ເອົາໄວ້ກິນນຳລາວອະ. ຢືມເງິນເທົ່າໃດ? ມັນຊິມີຮອດຊະບໍ່ ພີ່ນ້ອງເອີຍ. ຕອນນີ້ກໍມາສົມທົບກັນແລ້ວພີ່ນ້ອງ. ເປັນໃດ? ເຕັມຂອງອະຍະບໍ່? ເອົາລະ ລວມໃສ່ກັນໂລດ ມຶງດູ. ໂອເຄເນາະ ບັດນີ້ເນາະ ຈັດແຈງອັນໃສ່ເຊັດຊຸມນາງມັນອີກບັດນີ້ພີ່ນ້ອງເອີຍ. ແລ້ວກະຊິໄດ້ພາກັນກັບເນາະ ບັດນີ້ກໍໄດ້. ຕອນນີ້ກະຊິທ່ຽງແລ້ວໄດ໋ນີ້ 10 ໂມງເຄິ່ງ 11 ໂມງແລ້ວ. ຕອນນີ້ກໍໄດ້ຈັກຈັ່ນສອງຂອງພີ່ນ້ອງເອີຍ. ພີ່ນ້ອງ ຕອນນີ້ກໍໄດ້ເວລາຈັດແຈງນາງມາແລ້ວເນາະ. ເຮົາກໍຊິເຮັດໄປສົ່ງຕາມອໍເດີພີ່ນ້ອງເອີຍ. ມື້ນີ້ອໍເດີຫຼາຍບໍ່ແມ່ນ້ອງເດືອນ? ຫຼາຍ ມີສັ່ງເຂົ້າມາລັວໆເລີຍ. ຫຼາຍວ່າຊັ້ນພີ່ນ້ອງ ເພາະວ່າເຮົາບອກເຂົາເຈົ້າວ່າມັນເບິດແລ້ວເນາະ ມັນໃກ້ຊິເບິດແລ້ວ. ຖ້າວ່າຜູ້ໃດຢາກກິນຂອງແຊບຂອງອັນນັ້ນກະໃຫ້ຟ້າວສັ່ງພີ່ນ້ອງເອີຍເນາະ. ເພາະວ່ານາງມັນກະເລີ່ມຫ້ວຍເລີ່ມບາງລົງແລ້ວເດ້ພີ່ນ້ອງ. ອັນນີ້ເຮົາລັດຊື້ໄວ້ແຕ່ມື້ຄືນນີ້ພີ່ນ້ອງເອີຍ ຈັ່ງໄດ້. ນີ້ນະ ເບິ່ງ ຄັນຊັ້ນນະບໍ່ໄດ້ຊ້ຳ. ມີແຕ່ກົ້ນແລ່ນຢູ່ໆ ຈ່ອຍໆຢູ່ ນີ້ພີ່ນ້ອງເອີຍ. ໂອ້ ມີແຕ່ແມ່ທັງນັ້ນໄດ໋ນາງ. ໂຕແມ່ມັນອອກແລ້ວ. ເບິ່ງແດ່ພີ່ນ້ອງເອີຍ ເຫັນໄດ້ຫຼາຍໆແລ້ວນີ້ ຊື້ເອົາພີ່ນ້ອງເອີຍ ບໍ່ແມ່ນເອົາໄປຫາເອງພີ່ນ້ອງ. ນີ້ເຮົາກະເອົາມືຊາວຂຶ້ນມາ ເຂົາເຈົ້າໄປກິນໄປຫຍັງ ເຂົາເຈົ້າກະຊິລ້າງນ້ຳໃໝ່ເນາະ. ບໍ່ລ້າງໃໝ່ກະເຄັມ ຂວນນ້ຳເກືອ. ບໍ່ແມ່ນເຄັມມືຕິ ອາດຈະມີສ່ວນວ່າຊັ້ນ ເຄັມເກືອ. ອັນນີ້ເຮົາກະຕັດແຕ່ງ ແຕ່ງແຕ່ຖົງພີ່ນ້ອງເອີຍເນາະ. ນີ້ຖົງໜຶ່ງກະຊິປະມານນີ້ພີ່ນ້ອງເອີຍ. ພັດໄປຂົ້ວໃສ່ໝໍ້ກະທະດາຍໆ ພີ່ນ້ອງນີ້ເນາະ. ເຂົາເຈົ້າວ່າຊິອີ່ມຍ້ອນຢູ່ບໍ່ ຖົງໜຶ່ງ. ໂອ້ ຖົງໜຶ່ງໄປຂົ້ວມັນບໍ່ໄດ້ໜ້ອຍປານໃດ. ຫຼາຍພີ່ນ້ອງເອີຍ. ທາງເຈົ້າກໍເອົາເຈົ້າໃໝ່ ເພິ່ນສັ່ງໄປ ເພິ່ນກໍຕິດໃຈ ເພິ່ນກໍສັ່ງ. ແມ່ນ. ສາມຮອບແລ້ວ. ຜູ້ບາງຄົນກໍແຊບ ກໍສັ່ງເກືອບຄູ່ມື້ກໍມີພີ່ນ້ອງເນາະ. ມີທັງເຈົ້າເກົ່າເຈົ້າໃໝ່. ແມ່ນ. ລູກຄ້າຫຼາຍຊ່ວງນີ້. ອໍເດີກໍມາລັວໆເລີຍ. ແຕ່ກໍຍັງມີໃຫ້ ຍັງມີວ່າງໃຫ້ຈັບຈອງກັນໄດ້ພີ່ນ້ອງເນາະ. ຖ້າໃຜເຫັນຄລິບນີ້ກໍ ສາມາດຄອມເມັນເຂົ້າມາໄດ້ ຫຼືວ່າທັກເຂົ້າມາທາງເຟສບຸກເລີຍພີ່ນ້ອງເອີຍ ວ່າຕ້ອງການອັນຈັກຖົງ ຫຼືວ່າສັ່ງຊື້ໃຫ້ໃຜເນາະ. ສຳລັບຜູ້ໃຫຍ່ໃຈດີພີ່ນ້ອງ ຢາກຊື້ໃຫ້ຜູ້ນັ້ນຜູ້ນີ້ກິນ ໄດ້ຮັບໄດ້ກິນຂອງແຊບ ກໍສາມາດຊື້ໄດ້ພີ່ນ້ອງເອີຍ. ເຮົາກໍຍິນດີຕ້ອນຮັບ ແລ້ວກໍສົ່ງເຖິງທີ່ຄືເກົ່າພີ່ນ້ອງເອີຍ. ຮັບສົ່ງເຖິງເຮືອນພໍ່ແມ່ພີ່ນ້ອງ. ແມ່ນ ຖ້າກິນຢູ່ເຮືອນໄດ້ເລີຍເນາະ. ຂອບຄຸນທຸກໆກຳລັງໃຈ ທຸກໆອໍເດີເດີ ທີ່ອຸດໜູນເຂົ້າມາ ກໍຂອບບຸນຂອບຄຸນຫຼາຍໆ ກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມເນາະ. ແມ່ນ ເປັນກຳລັງໃຈໃຫ້ ກໍຂອບບຸນຂອບຄຸນຫຼາຍໆເດີ ທັງຜູ້ເບິ່ງທັງຜູ້ຊົມເນາະ. ພີ່ນ້ອງ ການຫາເງິນພີ່ນ້ອງເອີຍ. ນີ້ແຫຼະ ເອົາມາເຮັດຖົງກັນເລີຍທຸກຄົນບັດນີ້. ບ່າວຂວັນເພິ່ນກຳລັງມັດ ເພິ່ນຊິມັດ ອັນເຮົາຕື່ມນ້ຳເກືອເພື່ອ ບໍ່ໃຫ້ມັນດຳ ບໍ່ໃຫ້ມັນດຳເນາະ ຮັກສາຄວາມສົດໃໝ່. ຍັງບໍ່ຊຳນານປານໃດພີ່ນ້ອງເອີຍ ພໍ່ຄ້າກໍໄດ້ ຄືຈອກເດ້ ພັບຫູມັນ ມັນແຂງເດ້. ຈັກໜ່ອຍພໍ່ນ້ອງເດືອນຈັ່ງຊິຊ່ອຍເພິ່ນພີ່ນ້ອງເອີຍ. ເກືອຖອກລົງອັນນີ້ຍັງບໍ່ດຳ ແລ້ວກໍເລີຍຢາກຖອກລົງໃສ່ຕີນເພິ່ນເບິ່ງ ຂາວຄືກັນບໍ່. ມື້ເຊົ້ານີ້ກໍໄປຕິດເນາະ ພໍ່ນ້ອງເດືອນກໍໄປຕິດ ພໍໄດ້ຕື່ມກັນກໍໄດ້ປະມານ 100 ກວ່າໂຕພີ່ນ້ອງເອີຍ. ອັນນີ້ເປັນສ່ວນຂອງນາງພີ່ນ້ອງ. ສ່ວນນີ້ກໍພີ່ນ້ອງເອີຍ ໄປຫາເງິນພິເສດຈົນຕີ 1 ໄປອັນເຍືອງນາງຈັກຈັ່ນຂອງບໍ່ໄດ້ ກໍຫິວຢູ່ຫິວນອນ. ນີ້ກໍເປັນອໍເດີແມ່ມັນກໍມີເຂົ້າມາຄືກັນພີ່ນ້ອງເອີຍເນາະ. ສຳລັບແມ່ນານກີ່ ແຕ່ວ່າສອງຄົນທີ່ເພິ່ນມາເລີຍພີ່ນ້ອງ ໄປເຈີບ່ອນຈັກຈັ່ນໃຫຍ່ ໄປເຈີບ່ອນຈັກຈັ່ນໃຫຍ່ ໄດ້ບໍ່ລະ 15 ໂຕ ໄດ້ບໍ່ລະ 14 15 ໂຕ. ບ່າວພອນກັບນ້ອງມົວໄປຫາໄດ້ກໍບໍ່ຖືກ ບໍ່ໄດ້ ບໍ່ຖືກບ່ອນມັນຢູ່. ເປັນເທື່ອລະຫົກຈອກ ເອົາທຸກຄົນເລີຍ ເທື່ອລະຫົກເດືອນເທື່ອຊິໄດ້. ເທື່ອລະຫົກ. ຄືຊິມາຮອດບ້ານຢູ່ບໍ່ມື້ນີ້? ຮອດ ຄືຖາມແນວນັ້ນປ້າ. ມື້ໃດໄດ້ຂາຍທຸກໜ່ອນະ ຈັກຕາຍເຫຍຕາຍ ເປັນຕາຊິໄດ້ຂາຍດີແທ້ ຊິເມືອບໍ່ຮອດບ້ານ. ແຕ່ວ່າຄວາມແປກໆ ຖັງເບິດແລ້ວນີ້ບໍ່ນີ້ປຸ້ຍ? ຍັງຖັງໜຶ່ງຢູ່ເທິງ. ໃສ? ນີ້ນະ ຢູ່ໃນລຸ່ມນີ້ນະ ຕາຂວັນລົງມາແລ້ວ ລົງມາແລ້ວ. ກະຕິກແຕ່ວ່າ ກະຕິກ. ໂຕນີ້ມາຄືຂາກສະຫວັນ ນີ້ພີ່ນ້ອງເອີຍເນາະ ນີ້ກະຖົງ ຖົງໜຶ່ງກະຊິປະມານນີ້ເນາະ. ຖົງຢາງນະໃຫຍ່ກວ່າມື້ວານນີ້ ໃຫຍ່ບໍ່? ໃຫຍ່ກວ່າຖົງ ອັນພໍດີອັນ ພໍດີຂາກອງໂຟມ ເຕັມນ້ຳເຕັມນວນແຫຼະພີ່ນ້ອງເອີຍເນາະ ທັງນ້ຳທັງຕອນກະຊິປະມານນີ້ແຫຼະພີ່ນ້ອງເອີຍ. ຄັນຄົນກະຕຸ້ຍປຸງລຸງທຸກຄົນ. ຖົງໂຕນີ້ ຖົງຕະກ່ອນພໍດີອັນ ຍາວ ໆ ຍາວ. ໂຕນີ້ເປັນເປມໂຕນີ້ ນີ້ເນາະ ສຳລັບຖົງ ອັນນີ້ກະ ປະລິມານສ່ຳເກົ່າ. ອັນນີ້ເຂົາເຈົ້າກໍສັ່ງມາແລ້ວນີ້ພີ່ນ້ອງເອີຍ ສີ່ຫ້າຖົງເນາະ ສຳລັບອັນຄົນໃນບ້ານພີ່ນ້ອງເອີຍ. ສຳລັບຕື່ນເຕັ້ນແຮງ ມີຄົນສັ່ງ ມີຄົນສັ່ງແລ້ວຕື່ນເຕັ້ນແຫຼະ. ໂຕໃດມັນວ່າງເຮົາກໍໄປເລາະຂາຍນຳພີ່ນ້ອງເອີຍ ຜູ້ບາງຄົນເພິ່ນເຂົ້າບໍ່ເຖິງອັນເຟສບຸກເນາະ ຫຼືວ່າໂຊຊຽວຫັ້ນແຫຼະພີ່ນ້ອງເອີຍ. ເພື່ອນກັນ ບໍ່ໄດ້ເປັນເພື່ອນກັນ ເຮົາກະໄປເລາະສົ່ງ ໄປເລາະຂາຍໃຫ້ຕາມເຮືອນເລີຍພີ່ນ້ອງ. ເພິ່ນ ສົມມຸດວ່າເຮົາອັນນັ້ນ ເພິ່ນກໍໄດ້ເລືອກເນາະ. ຢາກໃຫຍ່ເນາະ. ເອົ້າ ໂອເຄຢູ່ດອກ. ງາມຢູ່ເນາະ ສ່ຳກັນຫັ້ນແຫຼະ ເປັນປະລິມານສ່ຳເກົ່າ ຖົງຊິສ່ຳໃດກໍປະລິມານ ເປັນຫຍັງ ຖ້າເປັນຄົນກໍເປັນຄົນຕຸ້ຍ. ບາງຄົນກໍມັກຕຸ້ຍ ບາງຄົນ ກໍມັກຈ່ອຍ. ສ່ວນໂຕຜູ້ສັ່ງເປັນໂລພີ່ນ້ອງເອີຍ ກໍຊິໄດ້ແນວນີ້ພີ່ນ້ອງເອີຍ ເປັນໂລເນາະ ກໍຊິໄດ້ຖົງແນວນີ້ພີ່ນ້ອງເອີຍ ເກືອບເຕັມຖົງຫູ 6 ຄູນ 14 ພີ່ນ້ອງເອີຍ. ນີ້ເນາະ ເຕັມໂລເລີຍພີ່ນ້ອງເອີຍ ເປະເລີຍນີ້ 1 ໂລພີ່ນ້ອງ. ແມ່ນ ສຳລັບອັນນີ້ຖົງເຄິ່ງໂລ. ເພາະວ່າຜູ້ສັ່ງເປັນໂລນີ້ຊິໄດ້ແບບບໍ່ມີນ້ຳພີ່ນ້ອງ ເພາະວ່າຖົງມັນ ເຮົາຊິໃສ່ນ້ຳເພີ່ມເຂົ້າໄປນີ້ມັນຊິລົ້ນພີ່ນ້ອງເອີຍ. ເຮົານອກນ້ຳແຂງເລີຍ. ເຮົາຊິນອກນ້ຳແຂງມາໃຫ້ເລີຍເນາະ ສົດ ປີນີ້ຕ່າງປີກາຍເດ້ປີນີ້ ອໍເດີມາສຸດເລີຍ. ມີເກືອບທຸກມື້ເນາະ ອໍເດີເຮົາເນາະ. ຖືວ່າດີໃຈເນາະ. ມື້ລະຖົງສອງຖົງພີ່ນ້ອງເອີຍ. ນາງຈັກກະຈັນເຮົາມີຄຸນນະພາບ. ນີ້ ອັນນີ້ນ້ຳແຂງຊື້ມາຕຽມຊິນອກນ້ຳແຂງເມືອພີ່ນ້ອງເອີຍ. ຫຼັງຈາກເຮັດຖົງແນວນີ້ແລ້ວ ເຮົາຊິໃສ່ກ່ອງໂຟມ ແລ້ວກໍນອກນ້ຳແຂງເມືອ ແບບເຢັນຈຽບເລີຍນະພີ່ນ້ອງເອີຍ ໃຫ້ເຖິງມືລູກຄ້າຮອດເຮືອນເລີຍພີ່ນ້ອງ ບໍ່ມີບູດມີເນົ່າເນາະ. ບໍ່ເອົາມາ ມັນຊິບໍ່ເອົາມາຈັ່ງໃດບາດນີ້. ອ່ະ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ ຈະໄດ້ກໍພໍ້ກັນຄລິບໜ້າອີກພີ່ນ້ອງ. ພໍ່ນ້ອງເດືອນຄິດວ່າຊິໄດ້ມາອີກ ຫຼືວ່າຊິຢຸດ ກໍຖ້າລຸ້ນນຳກັນພີ່ນ້ອງເອີຍ. ລຸ້ນເບິ່ງກຳໄລມື້ນີ້. ແມ່ນ ເພາະວ່າຈັກຈັ່ນເລີ່ມແພງແລ້ວ ຈັກຈັ່ນກໍເລີ່ມເບິດແລ້ວ. ຟັງເບິ່ງ ພີ່ນ້ອງ ພໍ້ກັນໃໝ່ ມື້ອື່ນພີ່ນ້ອງເອີຍ. ກັບສະບາຍດີ. ແມ່ນ.